ຍທຂ ຫຼວງພະບາງ ອອກຊີ້ແຈງກ່ຽວກັບໜັງສືສະເໜີຂອງພະແນກ ຍທຂ ແຂວງຫຼວງພະບາງ ສະເໜີປຸກລະດົມປະຊາຊົນ ບົວລະບັດຮັກສາເສັ້ນທາງດ້ວຍແຮງງານຄົນຕາມເສັ້ນທາງຫຼວງແຫ່ງຊາດເລກທີ 13 ເໜືອ. ໂດຍກ່ອນໜ້ານີ້ ຍທຂ ແຂວງຫຼວງພະບາງເອງກໍໄດ້ເຮັດໜັງສືສະເໜີໃນມື້ວັນທີ 9 ພຶດສະພາ 2025 ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ຂໍຖືເປັນກຽດຮຽນສະເໜີມາຍັງທ່ານເຈົ້າເມືອງນະຄອນພາຍໃນແຂວງຫຼວງພະບາງ ທີ່ມີເສັ້ນທາງຫຼວງແຫ່ງຊາດແລ່ນຜ່ານ ເຊັ່ນວ່າ ເສັ້ນທາງຫຼວງແຫ່ງຊາດເລກທີ 13 ເໜືອ, ເລກ 1C, ເລກ 4, ເລກ 4B, ເລກ 7 ແລະກະເລກທີ 22. ໃນໄລຍະທີ່ຜ່ານມາ, ງົບປະມານວຽກບົວລະບັດຮັກສາເສັ້ນທາງຫຼວງແຫ່ງຊາດດ້ວຍແຮງງານປະຊາຊົນ ກະຊວງໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ໄດ້ຈັດສັນເຂົ້າໃນວຽກງານສ້ອມແປງແບບມອບເໝົາ 3 ປີ ນັບແຕ່ປີ 2022 2024 ແຕ່ວ່າມາຮອດປັດຈຸບັນນີ້ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ມອບໂອນວຽກສ້ອມແປງເສັ້ນທາງຫຼວງແຫ່ງຊາດ ໃຫ້ແຂວງເປັນຜູ້ຈັດຕັ້ງປະຕິບັດຕາມແຈ້ງການເລກທີ 86/ຍທຂ ລົງວັນທີ 19 ກຸມພາ 2024 ແລະ ບໍ່ມີງົບປະມານຮັບໃຊ້ເຂົ້າໃນວຽກບົວລະບັດຮັກສາເສັ້ນທາງ. ສະນັ້ນ ຈຶ່ງສະເໜີຂໍໃຫ້ທາງທ່ານເຈົ້າເມືອງນະຄອນ ຊ່ວຍປຸກລະດົມ ແລະ ຊຸກຍູ້ພໍ່ແມ່ປະຊາຊົນພາຍໃນບ້ານທີ່ດຳລົງຊີວິດຢູ່ລຽບຕາມເສັ້ນທາງຫຼວງແຫ່ງຊາດ ປະກອບສ່ວນໃນການກຳນົດບົວລະບັດຮັກສາເສັ້ນທາງ ເປັນຕົ້ນແມ່ນ ຖາງຫຍ້າແຄມທາງ, ອະນາໄມຮ່ອງລະບາຍນ້ຳຂ້າງທາງ, ອະນາໄມທໍ່ລະບາຍນ້ຳລອດທາງ, ເອົາຕົ້ນໄມ້ຫັກທັບທາງຫັ້ນອອກຈາກທາງ ແລະ ກະອື່ນໆ ທີ່ສາມາດເຮັດໄດ້ດ້ວຍແຮງງານຂອງປະຊາຊົນ ເພື່ອຊ່ວຍຫຼຸດຜ່ອນ ແລະ ກະຜ່ອນຜັນງົບປະມານຂອງລັດຖະບານ. ພາຍຫຼັງລັດຖະບານມີງົບປະມານຕອບສະໜອງໃຫ້ວຽກບົວລະບັດຮັກສາເສັ້ນທາງແລ້ວ, ທາງພະແນກ ຍທຂ ຈະແຈ້ງໃຫ້ຮັບຊາບຕື່ມ. ນີ້ຖືວ່າເປັນການເຮັດໃບສະເໜີຂອງທາງພະແນກໂຍທາທິການ ແລະ ຂົນສົ່ງຫຼວງພະບາງ. ຫຼັງຈາກທີ່ວ່າໄດ້ມີໜັງສືສະເໜີຈັ່ງຊີ້ອອກແຜ່ລາມທາງໂລກໂຊຊຽວ, ໂດຍສະເພາະຜ່ານທາງເຟສບຸກຫຍັງຕ່າງໆແລ້ວ, ກໍໄດ້ມີຫາງສຽງຈົ່ມວ່າສະທ້ອນຈາກສັງຄົມກ່ຽວກັບໃບສະເໜີນີ້. ດັ່ງນັ້ນ, ທາງໜ່ວຍງານທີ່ກ່ຽວຂ້ອງ, ໂດຍສະເພາະແມ່ນທາງ ຍທຂ ແຂວງຫຼວງພະບາງນີ້ ກໍໄດ້ອອກມາຊີ້ແຈງໃຫ້ກັບສັງຄົມໄດ້ຮັບຮູ້. ໂດຍເນື້ອໃນລາຍລະອຽດນັ້ນ, ເຮົາກໍມາເບິ່ງໃນການແຈ້ງການຂອງທາງ ຍທຂ ແຂວງຫຼວງພະບາງກັນເດີເຈົ້າທ່ານຜູ້ຊົມ. ເຈົ້າ, ຕໍ່ກໍລະນີທີ່ທາງພະແນກເຮົາໄດ້ມີການເຮັດໃບສະເໜີຕໍ່ອົງການນີ້ ເປັນຄືແນວໃດທ່ານ? ເຈົ້າ, ຂ້າພະເຈົ້າ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ຂໍມີຄຳເຫັນ ແລ້ວກະສື່ສານໃຫ້ສັງຄົມ ກໍຄືທ່ານຜູ້ຟັງທັງໝົດໃຫ້ເຂົ້າໃຈນຳກັນເນາະ. ປະຕິບັດຕາມແນວທາງນະໂຍບາຍຂອງພັກລັດນີ້ແຫຼະ, ພັກນຳພາ, ລັດຄຸ້ມຄອງ, ປະຊາຊົນເປັນເຈົ້າເນາະ. ໃນເມື່ອທີ່ລັດຖະບານ ກໍຄືປະເທດຊາດເຮົາຢູ່ໃນສະຖານະການທີ່ຫຍຸ້ງຍາກແນວນີ້, ພວກເຮົາກໍຕ້ອງໄດ້ປະກອບສ່ວນເຊິ່ງກັນແລະກັນເນາະ. ສຳລັບແຈ້ງການຂອງ ຫຼືວ່າໜັງສືຂອງພະແນກໂຍທານີ້ ມັນເປັນແນວນີ້ເນາະ. ໃນເມື່ອກ່ອນຫັ້ນ ກະກ່ອນໂຄວິດຄືນຫຼັງຫັ້ນ ກະພວກເຮົາກະມີຈັດສັນງົບປະມານຈຳນວນໜຶ່ງໃຫ້ປະຊາຊົນຖາງຫຍ້າຕາມເສັ້ນທາງຫຼວງແຫ່ງຊາດ ແລ້ວພວກເຮົາກໍກວດກາເນາະ. ແຕ່ພາຍຫຼັງນັ້ນມາລະ ສະພາບວິກິດທາງໂຄວິດແດ່ ກໍມີຫຼາຍປັດໄຈ ພວກເຮົາເຮັດໃຫ້ກະງົບປະມານກະມີຈຳກັດ ກໍບໍ່ໄດ້ຕອບສະໜອງໃຫ້. ແລ້ວມາເບິ່ງສະພາບເສັ້ນທາງຫຼວງແຫ່ງຊາດນີ້ ພວກເຮົາ ໂດຍສະເພາະລະແມ່ນວຽກຖາງຫຍ້າແຄມທາງເນາະ ຫຼືວ່າຖາງຫຍ້າຕາມຮ່ອງນ້ຳ ຫຼືວ່າຕາມໜ້າບ້ານໜ້າເຮືອນ ເຂດບ້ານຂອງປະຊາຊົນທັງໝົດຫັ້ນ ກໍເຫັນວ່າມີອັນຮົກເຮື້ອເປິເປື້ອນເນາະ ແລະມີຫຼາຍຢ່າງກໍເປັນອຸປະສັກຕໍ່ຜູ້ຂັບຂີ່ທີ່ໃຊ້ລົດໃຊ້ຖະໜົນຫັ້ນເນາະ. ແລະພວກເຮົາກໍຄົ້ນຄວ້າປຶກສາຫາລືກັນ ຈຶ່ງໄດ້ແຈ້ງໃຫ້ບັນດາເມືອງ ແລະກໍນະຄອນນີ້ ຊ່ວຍປຸກລະດົມປະກອບສ່ວນຫັ້ນແຫຼະ, ບໍ່ສະເພາະແຕ່ເສັ້ນທາງຫຼວງແຫ່ງຊາດເນາະ, ເສັ້ນທາງຫຼວງທ້ອງຖິ່ນໃນຂອບເຂດຂອງເມືອງໃຜເມືອງມັນ ພວກເຮົາກໍແຈ້ງມາຕະຫຼອດເນາະ. ເຊິ່ງທັງໝົດຫັ້ນຕ້ອງເປັນພັນທະຂອງພົນລະເມືອງລາວທີ່ມີຕໍ່ປະເທດຊາດ ອັນນີ້ຫັ້ນນະເນາະ. ເຈົ້າ. ຂ້າພະເຈົ້າຄິດວ່າ ຖ້າຄົນເຂົ້າໃຈຕໍ່ພັນທະ ຂອງຕົວເອງນີ້ກໍບໍ່ພໍເຫຼືອບ່າພໍແຮງເທົ່າໃດເດ້ ສຳລັບການອະນາໄມ ຫຼືວ່າຕັດຫຍ້າແຄມທາງຫັ້ນນະເນາະ. ອັນນີ້ແມ່ນພັນທະ ແມ່ນຄວາມຮັບຜິດຊອບຂອງພົນລະເມືອງລາວເຮົາທຸກຄົນເນາະ. ຄືຍົກຕົວຢ່າງ ຂ້າພະເຈົ້າກໍໄດ້ປະສານຫາບັນດາເມືອງວ່າ ໄປເບິ່ງໜ້າບ້ານໜ້າເຮືອນຂອງຂ້າພະເຈົ້າກໍໄດ້ເນາະ ກໍບໍ່ໄດ້ເສຍເງິນເດ້ເນາະ. ແຕ່ໜ້າເຮືອນຂ້າພະເຈົ້ານີ້ກໍຕັດຫຍ້າ ຮ່ອງນ້ຳທີ່ມາຜ່ານຫັ້ນກໍໄດ້ອະນາໄມລະອຽດເນາະ. ແລ້ວບັດນີ້ບັນດາທ່ານເດ ມີຄວາມຄິດແນວໃດຕໍ່ກັບອັນຄວາມຮັບຜິດຊອບ ຫຼືວ່າສ່ວນຮ່ວມຕໍ່ສັງຄົມນີ້ນະເນາະ? ຊ້ຳບໍ່ໜຳ ແລະ ຮ້າຍແຮງກວ່ານັ້ນນີ້ ຍັງຖິ້ມຂີ້ເຫຍື້ອ ກວາດຂີ້ເຫຍື້ອໃສ່ຮ່ອງນ້ຳ ຍັງຖິ້ມສິ່ງຊະຊາຍໃສ່ແຄມທາງ ໃນຕອນທີ່ພວກເຮົາມີຜູ້ຮັບເໝົາຖາງຫຍ້າແຄມທາງປະຊາຊົນຫັ້ນນະ ຖືວ່າສັງຄົມກໍຖິ້ມເນາະ. ຜູ້ຂັບລົດຂັບລາງຕາມທ້ອງຖະໜົນຕ່າງໆ ກໍຖິ້ມຂີ້ເຫຍື້ອຊະຊາຍ ເຊິ່ງພວກນັ້ນກໍຕ້ອງໄດ້ເກັບ. ອັນນັ້ນກໍບໍ່ສົມເປັນພົນລະເມືອງຜູ້ໜຶ່ງທີ່ແນວນີ້ຫັ້ນນະ. ໃນເມື່ອເຫັນວ່າ ໂອ້ ມີຜູ້ຮັກສາແລ້ວຈຳນວນໜຶ່ງກໍຖິ້ມໃສ່ ກໍບໍ່ແມ່ນໝົດດອກເນາະ. ມັນເປັນນິດໄສມັກງ່າຍໜຶ່ງຂອງຄົນລາວທີ່ຍັງຂາດຄວາມຮັບຜິດຊອບຢູ່ ກໍຍ້ອນຮູ້ເທົ່າບໍ່ເຖິງການບໍ ຫຼືວ່າແນວໃດຫັ້ນນະເນາະ. ມີຫຼາຍປາກົດການທີ່ພວກເຮົາກໍໄດ້ໂຄສະນາ ກໍໄດ້ປຸກຈິດສຳນຶກໃຫ້ຫຼາຍອັນເນາະ. ດຽວນີ້ເລີ່ມຈາກວ່າບັນດານ້ອງໆນັກຮຽນຕ່າງໆນີ້ກໍເລີ່ມມີຄວາມຮູ້ແລ້ວເລື່ອງອັນນີ້ນີ້ນະເນາະ ເຊິ່ງຕ້ອງມີສ່ວນຮ່ວມນຳກັນຫຼາຍຄົນ. ແລ້ວມັນ ເຮົາມີຜູ້ມາເກັບຂີ້ເຫຍື້ອກໍບໍ່ຍອມເອົາຂີ້ເຫຍື້ອອອກມາ ແລ້ວເອົາຂຶ້ນລົດໄປລະ ບ່ອນຄົນບໍ່ເຫັນ ແລ້ວກໍໄປເທໃສ່ຮ່ອງນ້ຳຕ່າງໆ ຫຼືວ່າໂຍນຢູ່ລົດອອກໄປເລີຍ. ອັນນີ້ມີຫຼາຍທີ່ສຸດເນາະ. ສັງເກດເບິ່ງເກືອບທົ່ວປະເທດນີ້ແຫຼະ ບ່ອນໃດທີ່ເຮົາຂີ່ລົດໄປໃກ້ໆຊິຮອດຕົວເມືອງ ຖືວ່າຖິ້ມຂີ້ເຫຍື້ອຊະຊາຍ ແລ້ວກໍເປິເປື້ອນທີ່ສຸດ. ອັນນີ້ກໍຍ້ອນນ້ຳໃຈຂອງຄົນທີ່ບໍ່ມີຄວາມຮັບຜິດຊອບບໍ ຫຼືວ່າບໍ່ມີສະຕິຕື່ນຕົວຕໍ່ສັງຄົມຫັ້ນນະ. ເຮົາໄປຫຼາຍປະເທດນີ້ ກ່ອນຊິເຂົ້າຕົວເມືອງ ໃນເມືອງເຂົາສະອາດຂຶ້ນ ສະອາດຂຶ້ນ ເຂົາມີສ່ວນຮ່ວມເນາະ. ແລ້ວຄັນຖ້າວ່າ ອັນ ຖ້າເຮົາບໍ່ມີຄວາມຮັບຜິດຊອບ ແລ້ວຖ້າເຮົາຕ້ອງຖ້າລັດຕ້ອງເອົາມາຈ່າຍນະ ລັດນີ້ອາດຈະສ້ອມແປງໜ້າທາງ ເຮັດອັນອື່ນທີ່ໃຫຍ່ຊະ ແຕ່ສ່ຳຖາງຫຍ້າແຄມທາງບໍ ບັງຕົ້ນໄມ້ຕັດລົ້ມທັບທາງບໍ ຫຼືວ່າອັນເບົາບາງພໍລະບາຍການສັນຈອນໄດ້ນີ້ນະ ເປົ້າໝາຍຂອງພວກເຮົາລະແມ່ນໂຕນັ້ນເນາະ. ສົມມຸດວ່າຢູ່ຫຼວງພະບາງນີ້ ມື້ຄືນຊິມານີ້ ມີຕົ້ນໄມ້ຕົ້ນໜຶ່ງລົ້ມທັບທາງຢູ່ອັນເຂດພູຄູນບໍ ຫຼືວ່າເຂດກ່ຽວກັບຈຳບໍ ຫຼືວ່າເຂດໄກໆພຸ້ນ ແລ້ວຕ້ອງໃຫ້ພວກເຮົານີ້ໄປຮອດແລ້ວຈຶ່ງໄປຕັດບໍ ແລ້ວຜູ້ສັນຈອນເດ້ ລໍຄອຍແບບໃດເນາະ? ປະຊາຊົນຢູ່ຫັ້ນເດ້ ມີຄວາມຮັບຜິດຊອບສ່ຳໃດຫັ້ນນະເນາະ. ສະນັ້ນພວກເຮົາເປົ້າໝາຍລະແຈ້ງໄປວ່າມີແນວນີ້ປຶບ ໄທບ້ານຫັ້ນຕ້ອງເຂົ້າໃຈວ່າອັນນີ້ພັນທະຂອງຕົນ ຕ້ອງເອົາແຮງງານຂອງບ້ານ ເອົາຊາວໜຸ່ມ ເອົາອັນແຮງງານບ້ານນີ້ ເພື່ອໄປຕັດຕົ້ນໄມ້ນີ້ອອກ ເພື່ອລະບາຍການສັນຈອນເນາະ ມັນເປັນແນວນັ້ນຫັ້ນນະ. ເຈົ້າ ຄັນຖ້າວ່າແຖວຍັງເອົາອັນສວຍໃຊ້ອັນນະ ເອົາເອກະສານນີ້ມາຕີລາຄາໄປໃນແງ່ລົບ ແລ້ວມາໂຈມຕີກັນແນວນີ້ນີ້ ປະເທດຊາດເຮົາຍັງໄກເດ້ເນາະ. ເຈົ້າ ຍັງໄກທີ່ຈະທັນໝູ່ນະເນາະ. ທຳມະດານີ້ຄວນຈະໄປຜັນຂະຫຍາຍໃຫ້ມັນໃນແງ່ທີ່ຖືກ ອັນໃດບໍ່ແຈ້ງ ໂອ້ ແມ່ນເດ້ ຄວາມຮັບຜິດຊອບຂອງພວກເຮົາ ແລ້ວຕ້ອງພ້ອມກັນແກ້ໄຂ ພ້ອມກັນອັນນະ ມີສ່ວນຮ່ວມເນາະ. ຢ່າງຂີ້ຮ້າຍສຸດນີ້ຢູ່ໜ້າບ້ານຂອງໃຜຂອງມັນ ກໍຕ້ອງໄດ້ຮັກສາເນາະ ຕ້ອງໄດ້ມີສ່ວນຮ່ວມ. ອັນນີ້ນີ້ບໍ່ແມ່ນແນວນັ້ນ ບາງບ້ານນີ້ເນາະ ຍັງໄປຂັງຮ່ອງນ້ຳຢູ່ຕາມແຄມທາງນີ້ ເພື່ອເປັນບ່ອນລ້ຽງເປັດບໍ ຫຼືວ່າບ່ອນໃຊ້ນ້ຳ ຮ່ອງນ້ຳນີ້ຫຼາຍໆອັນຕາມມາເນາະ. ພວກເຮົາກໍບໍ່ສາມາດຊີ້ແຈງໄດ້ ມັນມີຢູ່ແຕ່ລະບ່ອນຢູ່ໃສເດ້ ແຕ່ໃນສະພາບລວມແລ້ວມັນເປັນແນວນັ້ນຫັ້ນນະເນາະ. ສະເໜີໃຫ້ສັງຄົມຫັ້ນເຂົ້າໃຈເນາະ. ພວກເຮົາແຈ້ງນີ້ ພວກເຮົາກໍບໍ່ໄດ້ແຈ້ງໃຫ້ຜູ້ປະກອບການ ຫຼືວ່າບໍ່ໄດ້ແຈ້ງໃຫ້ແກ່ຜູ້ທີ່ມາໂຈມຕີຫັ້ນເນາະ. ພວກເຮົາແຈ້ງໃຫ້ປະຊາຊົນທີ່ຢູ່ບ້ານຢູ່ເຮືອນ ເຂົາກໍເຂົ້າໃຈເນາະ ເຂົາກໍເຂົ້າໃຈ ແລ້ວເຂົາກໍມີສ່ວນຮ່ວມ. ແຕ່ວ່າການມາໂຈມຕີຈາກສື່ສັງຄົມອອນລາຍນີ້ ອາດຈະແມ່ນຈຳນວນໜຶ່ງທີ່ຄິດລົບ, ຈຳນວນໜຶ່ງທີ່ບໍ່ຫວັງດີ, ຈຳນວນໜຶ່ງທີ່ຂາດສະຕິ, ຈຳນວນໜຶ່ງທີ່ບໍ່ມີຄວາມຮັບຜິດຊອບ, ອາດຈະຄິດວ່າ ໂອ້ ເຮັດຈັ່ງຊີ້ລະຕ້ອງໃຫ້ປະຊາຊົນເຮັດໝົດບໍ? ມັນບໍ່ແມ່ນເນາະ. ຂ້າພະເຈົ້າກໍຊົມເຊີຍ ແລ້ວກໍຕີລາຄາສູງຕໍ່ບັນດາຄຳເຫັນຕ່າງໆ ທີ່ຢູ່ໃນສື່ອອນລາຍ. ຂ້າພະເຈົ້າກໍເບິ່ງວ່າ ຫຼາຍຄົນເອົາແຕ່ຜູ້ຊິມີຄຳເຫັນວ່າແນວໃດ, ແຕ່ວ່າຕ້ອງໄດ້ສຶກສາ, ຕ້ອງໄດ້ອ່ານໃຫ້ມັນລະອຽດ ເພື່ອໃຫ້ເຂົ້າໃຈຈຸດປະສົງ. ແລ້ວກະຖ້າເຮົາບໍ່ເຮັດແນວນີ້ເດເນາະ, ສົມມຸດວ່າເຮົາເອົາເງິນໄປຈ້າງຜູ້ໃດຜູ້ໜຶ່ງເຮັດຕະຫຼອດ ແລ້ວຄົນບໍ່ມີສ່ວນຮ່ວມເດ, ໃນເມື່ອສະຖານະການທີ່ອັນ ເງິນອາດຈະບໍ່ທັນບໍ ຫຼືວ່າຜູ້ນັ້ນອາດຈະບໍ່ທັນອັນໃດ ຫຼືວ່າຖິ້ມໃຫ້ເລີຍບໍ ຊີ້ນະ ເຮັດໃຫ້ການມີສ່ວນຮ່ວມນີ້ສຳຄັນທີ່ສຸດເນາະ ຢູ່ໃນໂລກນີ້. ຖ້າວ່າບໍ່ມີສ່ວນຮ່ວມແລ້ວ ບໍ່ສະເພາະແຕ່ເລື່ອງຫົນທາງໃດເນາະ ເລື່ອງບັນຫາຢາເສບຕິດກໍຄືກັນ. ເວົ້າກັນວ່າຢາເສບຕິດເປັນຂອງໝົດທຸກຄົນ ເລີ່ມຕັ້ງແຕ່ບ້ານນີ້ຂຶ້ນມາເນາະ ຫົວໜ່ວຍຄອບຄົວຂຶ້ນມາ ຕ້ອງເປັນເຈົ້າການ ສຶກສາອົບຮົມລູກໃຜຫຼານໃຜ ເປັນເຈົ້າຕົວເອງລະ ເຮືອນເຈົ້າບໍ່ມີ ເຮືອນຂ້ອຍບໍ່ມີ ບ້ານນີ້ບໍ່ມີ ເມືອງນີ້ກໍເລີຍບໍ່ມີ ມີສັງຄົມບໍ່ມີ ມັນເປັນແນວນັ້ນເນາະ. ຂ້າພະເຈົ້າຄິດວ່າໜັງສືແຈ້ງການຂອງຂ້າພະເຈົ້ານີ້ ກໍເປັນຕາມແນວທາງຂອງພາກລັດໃດ ລັດ ພັກນຳພາ ລັດຄຸ້ມຄອງ ປະຊາຊົນເປັນເຈົ້າເນາະ. ຄັນບັນດາທ່ານບໍ່ເຊື່ອນີ້ ກໍມາເບິ່ງແຖວໜ້າບ້ານໜ້າເຮືອນຂ້າພະເຈົ້າກໍໄດ້ ກໍບໍ່ໃຫ້ເປັນຄືກັບຢູ່ອັນແຕ່ລະບ່ອນຫັ້ນນະເນາະ. ແຕ່ສຳລັບຢູ່ເສັ້ນທາງຫຼວງແຫ່ງຊາດນີ້ ພວກເຮົາກໍບໍ່ໄດ້ໝາຍຄວາມວ່າຕ້ອງໃຫ້ທາງລະອຽດຄືກັບແຕ່ກີ້ມີເງິນ ແຕ່ວ່າບ່ອນໃດທີ່ຈະມີຄວາມຫຍຸ້ງຍາກເນາະ ນ້ຳຈະຂັງ ກໍເອົາກຳລັງແຮງໃນພໍກັນ ເອົາສ່ວນເອົາຈົກໄປຂຸດລະປ່ອຍນ້ຳອອກບໍ ຫຼືວ່າຕົ້ນໄມ້ໃດ ກິ່ງໄມ້ໃດທີ່ໂງຍລົງມາໃສ່ຫົນທາງ ທີ່ຈະມີຜົນກະທົບຕໍ່ຜູ້ໂດຍສານຕ່າງໆຫັ້ນ ກະຜູ້ຂັບຂີ່ຕ່າງໆນັ້ນກະພ້ອມກັນໄປຊ່ວຍເຂົາເຈົ້າ. ບໍ່ຕ້ອງຄິດວ່າ ໂອ້ ອັນນີ້ແມ່ນເຮົາກໍບໍ່ມີລົດເນາະ ປ່ອຍໃຫ້ຜູ້ຂັບຂີ່ລົດນັ້ນຊະ. ສະນັ້ນນີ້ເຮົາມາອາໄສຢູ່ແຄມທາງ ກະເສັ້ນທາງກໍຄືສາຍເລືອດເດ້ ກໍມີຄວາມສະດວກສະບາຍໃຫ້ເຮົາຫຼາຍອັນ. ສະນັ້ນຕ້ອງມີພັນທະເນາະ ເພື່ອເຈົ້າເພື່ອ ຄ່ອຍໆເພື່ອເຈົ້າ ເຮົາເພື່ອສັງຄົມ ເພື່ອປະຊາຊົນທຸກຄົນ ມັນກໍຢູ່ນຳກັນໄດ້ນະເນາະ. ຂ້າພະເຈົ້າຈະຂໍອະນຸຍາດຊີ້ແຈງນັ້ນ ເຈົ້າ. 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 ກໍແປວ່າໃບສະເໜີນີ້ກໍແມ່ນເພື່ອຢາກໃຫ້ຈຸດປະສົງເປົ້າໝາຍຫຼັກໆ ເພື່ອຢາກໃຫ້ປະຊາຊົນມີຄວາມສາມັກຄີ ແລ້ວກໍມີການເປັນເຈົ້າການປະກອບສ່ວນໃນການບົວລະບັດຮັກສາເສັ້ນທາງຫຼວງ ທີ່ປະຊາຊົນທີ່ອາໄສຢູ່ລຽບຕາມເສັ້ນທາງຫຼວງແຫ່ງຊາດຫັ້ນເນາະທ່ານເນາະ. ເຈົ້າ. ບໍ່ສະເພາະແຕ່ທາງຫຼວງແຫ່ງຊາດ ທາງຫຼວງທ້ອງຖິ່ນພວກເຮົາກໍແຈ້ງທຸກປີ. ຢ່າງຂີ້ລ້າຍນີ້ ເຈົ້າ ຕ້ອງເຮັດສອງຫາສາມເທື່ອ ກ່ອນລະດູຝົນ ຫຼັງລະດູຝົນບໍ ຫຼືວ່າອັນຊ່ວງກາງໆບໍນະ. ແຕ່ວ່າໂຕນີ້ນີ້ກໍເປັນພັນທະ ແລະ ສະເພາະອັນວ່າສຸກເສີນ ຫຼືວ່າຕົ້ນໄມ້ລົ້ມຕ່າງໆນີ້ ລົ້ມຍາມໃດກໍຕ້ອງໄດ້ແກ້ໄຂນະເນາະ. ເຈົ້າ. ເຈົ້າ ເຈົ້າ. ທຸກເສັ້ນທາງ. ແມ່ນ. ບໍ່ແມ່ນວ່າຢູ່ເສັ້ນທາງຫຼວງ ເຈົ້າ ທຸກເສັ້ນທາງ ແມ່ນ ເຈົ້າ ຢູ່ທັງຢູ່ນະຄອນຫຼວງພະບາງແດ່ ແລ້ວກໍເມືອງອື່ນໆ ຢູ່ແຂວງຫຼວງພະບາງຫັ້ນ. ເຈົ້າ ແມ່ນແລ້ວ ເຈົ້າ. ເພາະວ່າແຂວງເຮົາກໍເພິ່ນເອີ້ນວ່າໄດ້ວ່າຊິກະກຽມເຂົ້າສະເໜີເປັນອັນຈຸດໝາຍປາຍທາງແຫ່ງການທ່ອງທ່ຽວ ແລະ ເສັ້ນທາງສະອາດງາມຕາ ແຂກໄປໄທມາກະຢາກມາທ່ຽວຢູ່ທາງຫຼວງພະບາງເຮົາ ເພາະວ່າເປັນຕົວຢ່າງແລ້ວເດ້ເນາະທ່ານເນາະ. ເຈົ້າ ແມ່ນແລ້ວ ແມ່ນແລ້ວ. ແລ້ວທ່ານເຫັນວ່າໃບສະເໜີໂຕນີ້ໄປຫາແຕ່ລະເມືອງ ກໍຄືນະຄອນແລ້ວ ເພິ່ນໄດ້ເອົາລົງຫາປະຊາຊົນ ແລ້ວປະຊາຊົນມີການຕອບຮັບຄືແນວໃດທ່ານ? ບໍ່ ໂດຍສະເພາະແຕ່ສື່ອອນລາຍ ເຈົ້າ ສື່ອອນລາຍ. ໂຕນີ້ເຮົາກໍເຊັນວັນທີ 9 ຂອງພຶດສະພານີ້ອອກໄປເນາະ ແລ້ວພວກເຮົາກໍຍັງບໍ່ທັນໄດ້ຮັບການລາຍງານວ່າເພິ່ນໄດ້ໄປເຜີຍແຜ່ ໄດ້ມີຜົນສຳເລັດສ່ຳໃດຫັ້ນນະ ເຈົ້າ. ດຽວນີ້ເຮົາກຳລັງພວມຊິປະເມີນຢູ່ ວ່າຊັ້ນຊະ. ເຈົ້າ ເຈົ້າ ປະຊາຊົນ ເຈົ້າ ແຕ່ຖ້າວ່າຂ້າພະເຈົ້າເຊື່ອໝັ້ນວ່າ ຄັນຖ້າສັງຄົມມີສ່ວນຮ່ວມນີ້ ອັນນີ້ເຮັດໄດ້ເນາະ ທຸກຄົນສາມາດເຮັດໄດ້ ມັນກໍບໍ່ເປັນເລື່ອງໜັກໜາ ເພາະວ່າເວົ້າເລື່ອງອັນ ພວກເຮົາກໍເຂົ້າໃຈວ່າໜ້າວຽກດັ່ງກ່າວເປັນວຽກເບົາບາງທີ່ແຮງງານປະຊາຊົນສາມາດເຮັດໄດ້ເນາະ. ເຈົ້າ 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 ບໍ່ແມ່ນ ບໍ່ໄປຖືແຕ່ວ່າປະຊາຊົນຜູ້ທີ່ໃຊ້ສັນຈອນໄປມາ ຖ້າວ່າເຫັນອັນໃດມັນກີດຂວາງບໍ ຝົນຊິເຂົ້າລະດູຝົນລະ ເສັ້ນທາງ ເຈົ້າ ເຈົ້າ ຕາມຮ່ອງຕາມ ເຈົ້າ ອັນນັ້ນ ຄືວ່າມັນຝົນຕົກມັນກໍຊິຖ້ວມ ເຈົ້າ ອັນໃດທີ່ ເຈົ້າ ຊ່ວຍກັນເຮົາກໍຊ່ວຍ. ເຈົ້າ ເຈົ້າ ຖືກຕ້ອງ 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 ເຈົ້າ. ເຈົ້າ ເຈົ້າ ແລ້ວທ່ານຢາກຝາກເຖິງປະຊາຊົນ ແລ້ວກໍຄືຜູ້ໃຊ້ສັນຈອນໄປມາຕາມເສັ້ນທາງຕ່າງໆ ຢູ່ໃນແຂວງຫຼວງພະບາງ ກໍຄືທົ່ວປະເທດ ຄືແນວໃດໃນໄລຍະນີ້ ເຈົ້າ ເຂົ້າສູ່ລະດູຝົນແລ້ວເຈົ້າ? ເຈົ້າ ໃນລະດູຝົນນີ້ກໍຕ້ອງໄດ້ຝາກເຖິງສັງຄົມ ຕ້ອງໄດ້ຕິດຕາມສະພາບຂອງເສັ້ນທາງເນາະ. ພວກເຮົາກໍມີການລາຍງານແຕ່ລະຕອນທາງວ່າທາງຕອນໃດໄປໄດ້ໄປບໍ່ໄດ້ ແລ້ວກໍຄ່ອຍໄປຄ່ອຍມາໃຫ້ກຽດເຊິ່ງກັນແລະກັນ. ພ້ອມກັນກໍຕ້ອງໄດ້ຕິດຕາມສະພາບດິນຟ້າອາກາດເນາະ. ບາງຕອນທາງທີ່ຊ່ວງລະດູຝົນໄປບໍ່ໄດ້ ກໍຄວນຫຼີກລ່ຽງເພື່ອນຳໃຊ້ເສັ້ນທາງອື່ນ ເຖິງຈະໃຊ້ເວລາດົນ ກໍເຮັດໃຫ້ຕົວເອງປອດໄພທັງຊັບສິນທັງຊີວິດເນາະ. ຝາກໃຫ້ສັງຄົມນີ້ຊ່ວຍເຫຼືອເຊິ່ງກັນແລະກັນ ໃນເມື່ອທີ່ຫາກຢູ່ເສັ້ນທາງມີບັນຫາ ພວກເຮົາກໍມີຜູ້ໄປເຄຍທາງບໍ ຜູ້ໄປຈັດສັນເພື່ອຈະສ້ອມແປງແກ້ໄຂຫັ້ນ ກໍໃຫ້ກຽດເຊິ່ງກັນແລະກັນ ແລ້ວກໍຟັງການຊີ້ຍານສັນຍານຂອງດ້ານວິຊາການ ເພື່ອຈະບໍ່ໃຫ້ລົດຕິດ. ຜ່ານມາກໍມີຫຼາຍອັນທີ່ເຮົາແກ້ໄດ້ແລ້ວ ແຕ່ວ່າລົດໄປຄາກັນເອງ ຜູ້ໃດກໍບໍ່ຍອມ ແລ້ວສຸດທ້າຍກໍໄດ້ເສຍເວລາຢູ່ໃນຈຸດດັ່ງກ່າວຫັ້ນເນາະ. ເຮົາຕ້ອງເຂົ້າໃຈເຊິ່ງກັນແລະກັນເນາະ. ເຈົ້າ ເຈົ້າ ເຈົ້າ. ເອົາ ຂໍຂອບໃຈທ່ານ ບົງຫວ່າງ ວັງເຈຍຊາ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງຫຼາຍໆ. ເຊິ່ງ ນະ ໂອກາດໜ້າຊິໄດ້ຂໍເຊີນທ່ານເຂົ້າຮ່ວມລາຍການ ເວົ້າກ່ຽວກັບການປັບປຸງເສັ້ນທາງໃນໄລຍະລະດູຝົນ ໂດຍສະເພາະເສັ້ນທາງຫຼວງແຫ່ງຊາດນີ້ແຫຼະ. ເຈົ້າ ເຈົ້າ ດ້ວຍຄວາມຍິນດີ. ເປັນເສັ້ນທາງເຊື່ອມຕໍ່ຈາກແຂວງວຽງຈັນຫາແຂວງຫຼວງພະບາງເຮົາເນາະ ເພິ່ນມັກມີບັນຫາເລື່ອງກ່ຽວກັບເສັ້ນທາງເປ່ເພ ບໍ່ໄປຍາກມາຍາກແນວໃດ ກະຊິຂໍສຳພາດຕື່ມເລື່ອງກ່ຽວກັບແຜນການໃນການປັບປຸງ ແລະກະບົວລະບັດຮັກສາເສັ້ນທາງນີ້. ເຈົ້າ ຂໍຂອບໃຈທ່ານ ບົງຫວ່າງ ວັງເຈຍຊາ ຫຼາຍໆ ເຈົ້າ ທີ່ໄດ້ໃຫ້ກຽດເຂົ້າຮ່ວມໃນການຂອງພວກເຮົາ. ເຈົ້າ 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 ເອົາ ຂໍຂອບໃຈທ່ານ.